ານສອນແບບບໍ່ນັກຮຽນເປັນໃຈກາງ ໝາຍຄວາມວ່າເປັນການສອນທີ່ເນັ້ນເອົານັກຮຽນເປັນຜູ້ຖ່າຍທອດຄວາມຮູ້ ຮັບຮູ້ຄວາມຮູ້ເນາະ ແທນທີ່ຈະເອົາຄູຜູ້ສອນເປັນຫຼັກເນາະ ຖືວ່າເອົານັກຮຽນເປັນຫຼັກ. ນັກຮຽນເປັນຜູ້ຮຽນຮູ້ດ້ວຍຕົນເອງ ເປັນຜູ້ຮຽນຮູ້ດ້ວຍນຳໝູ່ຄະນະ ໄດ້ໃຊ້ທັກສະຄວາມສາມາດຂອງນັກຮຽນເອງ ໂດຍທີ່ບໍ່ອາໄສຕາມຕຳລາ ແລະ ໂດຍທີ່ບໍ່ເພິ່ງພາອາໄສຄູຫຼາຍ. ການຮຽນການສອນແບບເອົານັກຮຽນເປັນໃຈກາງນີ້ ນັກຮຽນຈະສາມາດຝຶກທັກສະເນາະ ຝຶກທັກສະດ້ວຍຕົນເອງ ແລ້ວກໍຮຽນຮູ້ດ້ວຍຕົນເອງ ມີຄວາມສາມາດ ແລ້ວກໍມີຄວາມຮັບຮູ້ຈື່ຈຳດ້ວຍຕົນເອງ ໂດຍທີ່ບໍ່ອາໄສຄູເປັນຜູ້ສົ່ງຄວາມຮູ້ໃຫ້. ພຽງແຕ່ຄູເປັນຜູ້ອຳນວຍຄວາມສະດວກ ອຳນວຍຄວາມສະດວກ ແລ້ວກໍແນະນຳກິດຈະກຳ ເພື່ອນັ້ນນັກຮຽນຈະເປັນຜູ້ຄົ້ນຄິດປະດິດສ້າງ. ສ່ວນຫຼາຍຢູ່ໃນສະຕະວັດທີ 21 ຢູ່ໃນທົ່ວໂລກເອົາມູນມາໃຊ້ກ່ຽວກັບການຮຽນການສອນແບບເອົານັກຮຽນເປັນໃຈກາງ ໃນປະເທດທີ່ມີຄວາມຈະເລີນ ແລະ ມີຄວາມສີວິໄລ ມີຄວາມຮູ້ຄວາມສາມາດຫຼາຍ ໂດຍສະເພາະຢູ່ໃນຂົງເຂດອາຊຽນເຮົາ ຄືຕົວຢ່າງວ່າປະເທດສິງກະໂປ ເປັນປະເທດທີ່ມີຄວາມຮູ້ຄວາມສາມາດທາງດ້ານຄະນິດສາດ ແລະ ຊີວະວິທະຍາ. ຢູ່ໃນປະເທດສິງກະໂປ ເຂົາເຈົ້າກໍຫັນມານຳໃຊ້ວິທີສິດສອນແບບເອົານັກຮຽນເປັນໃຈກາງ ນັກຮຽນເປັນໂຕເພິ່ງຂອງຕົນເອງ ໂດຍທີ່ບໍ່ນຳໃຊ້ຄູ ໂດຍທີ່ບໍ່ເພິ່ງພາອາໄສຄູ ບໍ່ຫວັງຫາແຕ່ຄູ ພຽງແຕ່ຄູເປັນຜູ້ແນະນຳ ແລ້ວກໍໃຫ້ກິດຈະກຳນັກຮຽນສາມາດໄປຄົ້ນຄວ້າໃນກິດຈະກຳຕ່າງໆ ສາມາດຄົ້ນຄວ້ານຳໝູ່ຄະນະ ສາມາດແກ້ໄຂໄດ້. ກໍສະບາຍດີ. ຂ້ອຍຊື່ ອັກສອນ ແສງລາ ມາຈາກພາກວິຊາຄູປະຖົມ. ຈັ່ງຊັ້ນ ເມື່ອກີ້ກໍຟັງພາກສະເໜີໄປແລ້ວເນາະ. ຈັ່ງຊັ້ນຂ້າພະເຈົ້າຈະມາເວົ້າກ່ຽວກັບການທີ່ວ່າເອົາຄູເປັນໃຈກາງມັນດີບ່ອນໃດເນາະ. ໜຶ່ງມາ ຮັກສາກົດລະບຽບວິໄນ. ສອງມາ ຄູສາມາດຄວບຄຸມການຮຽນຂອງນັກຮຽນໄດ້. ອັນທີສາມມາແລ້ວ ເວົ້າເລື່ອງການຮຽນນີ້ມັນຈະມີຄວາມເປັນລະບຽບ, ຄູສາມາດຮັກສາເກມຂອງນັກຮຽນໄດ້ເນາະ. ແລ້ວອັນຕໍ່ມາ ການກ່ຽວກັບ ເວລາເຮົາມອບໃຫ້ແມ່ບ້ານ ນັກຮຽນຈະມີຄວາມຮັບຜິດຊອບສູງເນາະ ກ່ຽວກັບບັນຫາຕົງນີ້. ຈັ່ງຊັ້ນ ການທີ່ເອົາຄູເປັນໃຈກາງ ຖືວ່າເຮົາສາມາດຄວບຄຸມເກມຂອງນັກຮຽນໄດ້ຢ່າງທົ່ວເຖິງ. ເອົາ ຂໍຂອບໃຈ. ມາແນວເຂົາເວົ້າຄືວ່າ ເອົາຄູເປັນໃຈກາງເນາະ ດີກວ່າເອົານັກຮຽນເປັນໃຈກາງເນາະ. ດັ່ງທີ່ພວກເຮົາຮູ້ແລ້ວເນາະວ່າ ໃນປັດຈຸບັນເນາະ ສັງຄົມເຮົາປັດຈຸບັນແມ່ນເນັ້ນໃສ່ໃຫ້ນັກຮຽນເຮົາເນາະ ຮູ້ຈັກການຄົ້ນຄິດພິຈາລະນາເນາະ. ສະນັ້ນ ການເອົານັກຮຽນເປັນໃຈກາງນີ້ເນາະ ແມ່ນເປັນສິ່ງທີ່ດີຫຼາຍເນາະ. ເພາະວ່າຫຍັງ? ເພາະວ່ານັກຮຽນຈະສາມາດຄົ້ນຄິດປະດິດສ້າງດ້ວຍຫົວມັນສະໝອງຕົນເອງເນາະ ເພື່ອໃຫ້ຕົນເອງເນາະ ໄດ້ນຳໃຊ້ຄວາມຮູ້ທີ່ມີຢູ່ໃນມັນສະໝອງຕົນເອງກ່ອນ ເພື່ອມາພັດທະນາເນາະ ຫຼືມາປະດິດສ້າງເນາະ ສິ່ງທີ່ເຂົາເຈົ້າຢາກເຮັດເນາະ. ສະນັ້ນເນາະ ໃນການຮຽນຮູ້ນຳຄູອາຈານພຽງຢ່າງດຽວມັນບໍ່ພໍເນາະ. ສະນັ້ນເຂົາເຈົ້າຈະຕ້ອງໄດ້ພະຍາຍາມເນາະ ຮຽນຮູ້ດ້ວຍຕົນເອງ ແລະ ເຮົາເຂົ້າໃຈວ່າການເອົາຄູເປັນໃຈກາງຫັ້ນເນາະ ມັນດີຢູ່ແລ້ວເນາະ ແຕ່ເປັນຫຍັງເນາະ ສະໄໝສະຕະວັດທີ 21 ນີ້ເນາະ ເພິ່ນຈຶ່ງມາປ່ຽນຫັນໃຫ້ມັນເປັນນັກຮຽນເປັນໃຈກາງຫຼາຍຂຶ້ນເນາະ ກໍເພາະວ່າເຂົາເຈົ້າເຫັນຄວາມສຳຄັນຂອງການຮຽນຂອງນັກຮຽນເນາະ ບໍ່ໄດ້ເນັ້ນໃສ່ວ່າຄູເນາະ ຈະເປັນຜູ້ບອກ ຜູ້ສອນ ຜູ້ຊີ້ທຸກຢ່າງເນາະ. ສະນັ້ນ ນັກຮຽນຈຳເປັນຈະຕ້ອງໄດ້ຄົ້ນຄິດດ້ວຍຕົວເອງກ່ອນເນາະ ເພື່ອພິຈາລະນາຫາຄຳຕອບຂອງຕົວເອງເນາະ. ອັນນັ້ນເນາະ ຂ້າພະເຈົ້າຈຶ່ງຢາກສະເໜີວ່າ ການເອົານັກຮຽນເປັນໃຈກາງເນາະ ແມ່ນດີກວ່າເອົາຄູເປັນໃຈກາງເນາະ. ແລະ ອີກຢ່າງໜຶ່ງເນາະ ຖ້າວ່າເຮົາເອົານັກຮຽນເປັນໃຈກາງເນາະ ນັກຮຽນຈະສາມາດນຳໃຊ້ເນາະ ສິ່ງທີ່ຮຽນມາເນາະ ເພື່ອໄປປະດິດສ້າງເຕັກໂນໂລຊີ ຫຼື ເວົ້າງ່າຍໆຄືວ່າ ນັກຮຽນຈະສາມາດຮຽນຮູ້ນຳເຕັກໂນໂລຊີໄດ້ຫຼາຍຂຶ້ນເນາະ. ຂໍຂອບໃຈ. ສະບາຍດີເນາະ ຂ້າພະເຈົ້າຊື່ ແພງ ເພັດວິລະລັກ ມາຈາກພາກວິຊາສາດຄູປະຖົມ ເປັນຜູ້ສະໜັບສະໜູນການຄ້າຜູ້ທີໜຶ່ງ ຈະຂໍຖາມກ່ຽວກັບຜູ້ສະໜັບສະໜູນຝ່າຍສະເໜີຜູ້ທີໜຶ່ງນີ້ເນາະ ທີ່ວ່າເອົານັກຮຽນເປັນໃຈກາງດີ ເອົາຄູເປັນໃຈກາງ ຄວາມຈິງມັນບໍ່ແມ່ນແບບນັ້ນເນາະ. ເຮົາເບິ່ງຕົວຢ່າງເນາະ ສະໄໝແຕ່ກີ້ນະ ເປັນຫຍັງວ່າຄົນທີ່ວ່າເຮັດໜ້າເຮັດການເນາະ ຮຽນນະ ເຂົາເຈົ້າຮຽນນະ ສ່ວນຫຼາຍໄດ້ເຮັດໜ້າເຮັດການ. ຍ້ອນຫຍັງ? ຍ້ອນວ່າສະໄໝກ່ອນນັ້ນເຮົາຍັງບໍ່ທັນມີເອົານັກຮຽນເປັນວິຊາການເນາະ ຄູມັນຈະສອນ ແຕ່ວ່າມັນໄດ້ຮັບຜົນດີກວ່າສະໄໝນີ້. ເອົາຍົກຕົວຢ່າງເນາະ ສະໄໝນີ້ນີ້ໄປສອນຕົວຈິງ ໄປສັງເກດການສອນຕົວຈິງເນາະ ໄປເອົາມານີ້ບາງເທື່ອຈຸດປະສົງທີ່ວາງໄວ້ນະ ບາງເທື່ອບໍ່ບັນລຸເປົ້າເນາະ. ເປັນຫຍັງຈຶ່ງວ່າ ເວລາທີ່ວາງກິດຈະກຳໃຫ້ນັກຮຽນແລ້ວນະ ບໍ່ຮູ້ວ່າເຂົາເຈົ້າເຮັດຫຍັງເນາະ ບໍ່ຮູ້ວ່າເຂົາເຈົ້າເຮັດຫຍັງ ໂດຍທີ່ຄູໄດ້ຄວບຄຸມນັກຮຽນນັ້ນ ຄວບຄຸມຢູ່ ແຕ່ວ່າເຮົາກຳນົດບໍ່ໄດ້ວ່າເຮົາຈະເອົາຫຍັງໃຫ້ນັກຮຽນເນາະ ບໍ່ບັນລຸ. ຕາມທັດສະນະຂອງຂ້າພະເຈົ້າເນາະ ຄິດວ່າການເອົາຄູເປັນວິຊາການນີ້ ແນວໃດມັນກໍຕ້ອງດີກວ່າເອົານັກຮຽນເປັນວິຊາການ. ເພາະວ່າຄັນເອົານັກຮຽນເປັນໃຈກາງນີ້ນະ ສ່ວນຫຼາຍນີ້ບໍ່ບັນລຸເປົ້າ ແລ້ວກໍບໍ່ບັນລຸເປົ້າ ຍ້ອນວ່າເຮົາໄປເບິ່ງຊຸມື້ນີ້ນະ ນັກຮຽນນັ້ນນະ ບາງເທື່ອຈັບກຸ່ມຊິຢອກໃຫຍ່ກັນເນາະ ຫັ້ນນະ ເອົາໄປເອົາມານີ້ສະຫຼຸບອັນໃດບໍ່ໄດ້ອັນໃດ ແຖມເວລາກໍໝົດກ່ອນເນາະ ສະຫຼຸບບົດຮຽນກໍບໍ່ໄດ້ ບໍ່ບັນລຸຕາມຫຼັກສູດເນາະ. ອັນທີ່ເວົ້າລວມໄປແລ້ວ ມັນກະເຮົາຄວນຈະເລືອກຝ່າຍໃດຝ່າຍໜຶ່ງ. ຈັ່ງຊັ້ນ ສິ່ງສຳຄັນກ່ຽວກັບການສອນໃນຮູບແບບການນີ້ ໜຶ່ງມາ ຄູຕ້ອງເຂົ້າໃຈວ່າເນື້ອຫາທີ່ນັກຮຽນຈະຕ້ອງການ ຕ້ອງການຫຍັງ. ສອງມາ ຕ້ອງສ້າງສະພາບແວດລ້ອມບ່ອນຮຽນໃຫ້ມັນເໝາະສົມ. ອັນທີສາມມາແລ້ວເນາະ ຄວນສ້າງຄວາມເຂົ້າໃຈຂອງນັກຮຽນໃຫ້ມັນເຕັມທີ່ ທີ່ວ່າຄວາມຕ້ອງການຂອງນັກຮຽນວ່າຕ້ອງການຫຍັງ ວ່າໃຫ້ເຂົາຈະບັນລຸຈຸດປະສົງແບບໃດ ເພື່ອຕອບສະໜອງໃຫ້ພໍ່ແມ່ພູມໃຈວ່າລູກຕົວເອງມາຮຽນນັ້ນ ມັນຖືກໃຈກັບພໍ່ແມ່ທີ່ວ່າທຸ່ມເທເຫື່ອແຮງ ຊຸກຍູ້ສົ່ງເສີມລູກໃຫ້ມັນເກີດຜົນເນາະ. ຈັ່ງຊັ້ນ ຈຸດມຸ່ງໝາຍຂອງພໍ່ແມ່ກໍຄືຢາກໃຫ້ລູກນັ້ນເປັນທີ່ວ່າອ່ານໄດ້ຂຽນເປັນເນາະ. ຈັ່ງຊັ້ນ ຂ້າພະເຈົ້າຂໍສະຫຼຸບຫຍໍ້ໆໄວ້ໜ້ອຍເນາະ. ຂໍຂອບໃຈ. ເຈົ້າ ສະບາຍດີເທື່ອໜຶ່ງເນາະ. ຂ້າພະເຈົ້າຫົວໜ້າທີມຝ່າຍສະເໜີ ຂໍສະຫຼຸບຫຍໍ້ໆເນາະ ຄືວ່າການສອນທີ່ເອົານັກຮຽນເປັນໃຈກາງ ທີ່ຂ້າພະເຈົ້າສະເໜີໄປເນາະ ມະຕິທີ່ຂ້າພະເຈົ້າສະເໜີໄປ ແນ່ນອນວ່າມັນຈະດີກວ່າເອົາຄູເປັນໃຈກາງຢູ່ແລ້ວເນາະ. ເປັນຫຍັງຈຶ່ງວ່າຊັ້ນເນາະ ເພາະວ່າອີງຕາມປັດຈຸບັນນີ້ເນາະ ເພາະວ່າເຮົາໄປເບິ່ງສະພາບຕົວຈິງວ່າດຽວນີ້ນະ ຢູ່ແຖວນອກຊົນນະບົດເນາະ ອາໄສເອົາຄູເປັນໃຈກາງ. ດຽວນີ້ນະ ແລ່ນນຳຄູສອນ ແລ່ນນຳເສດຖະກິດຫຼາຍເນາະ ອາທິດໜຶ່ງໄປສອນມື້ສອງມື້ ກໍເລີຍວ່າຂາດນັກຮຽນຫຼາຍ ນັກຮຽນກໍເລີຍບໍ່ຮຽນເລີຍ ບໍ່ໄດ້ຮຽນເລີຍ. ປັດຈຸບັນນັກຮຽນຈົນບໍ່ຫາຂຽນໜັງສືບໍ່ເປັນ ຍ້ອນວ່າເອົາຄູເປັນໃຈກາງ ແລ້ວນັກຮຽນມັນບໍ່ຮຽນດ້ວຍຕົນເອງເນາະ. ຖ້າວ່າເອົານັກຮຽນເປັນໃຈກາງ ຄູວາງກິດຈະກຳໃຫ້ ແນະນຳເທັກນິກເຂົາໃຫ້ ເຖິງວ່າຄູບໍ່ຂຶ້ນ ແຕ່ນັກຮຽນສາມາດໄປຝຶກທັກສະ ແລ້ວກໍຮຽນດ້ວຍຕົນເອງ ກັບໄປບ້ານໄປເຮືອນ ຖ້າຄູບໍ່ຂຶ້ນກໍສາມາດຮຽນນຳເອື້ອຍອ້າຍນ້ອງ ຮຽນນຳພໍ່ແມ່ ຫຼືຮຽນນຳຜູ້ໃດ ສາມາດແຊຄວາມຮູ້ຮ່ວມກັນເຊິ່ງກັນແລະກັນເນາະ. ຜູ້ຮູ້ກໍແຊຮູ້ ຜູ້ບໍ່ຮູ້ກໍຮຽນນຳຜູ້ຮູ້ ສາມາດແລກປ່ຽນແນວຄິດກັນ ໂດຍທີ່ບໍ່ຫວັງຫາແຕ່ຄູ. ຄູຈະຂຶ້ນຫຼືບໍ່ຂຶ້ນ ເຂົາກໍສາມາດຄົ້ນຄວ້າດ້ວຍຕົນເອງ ໂດຍໃຊ້ເທັກນິກ ແລະ ການຄວາມສາມາດຂອງເຂົາເຈົ້າ. ຈຶ່ງຊິເຮັດໃຫ້ນັກຮຽນມີຄວາມຮູ້ຄວາມສາມາດຫຼາຍຂຶ້ນ ໂດຍທີ່ບໍ່ອາໄສທ່າຄູເນາະ. ຖ້າອາໄສແຕ່ຄູຢ່າງດຽວ ດຽວນີ້ກໍຄືວ່າເນາະ ເສດຖະກິດ ຄູເຮົາສ່ວນຫຼາຍແລ່ນນຳເສດຖະກິດ ກໍເລີຍວ່າຂາດນັກຮຽນຫຼາຍ ຈຶ່ງເຮັດໃຫ້ນັກຮຽນຕົກຄ້າງຕົກເບື້ອງຫຼັງເນາະ ເຮັດໃຫ້ນັກຮຽນຈົບ ມ.5 ຂຶ້ນມາ ມ.1 ມ.2 ຂຽນບໍ່ໄດ້ ອ່ານບໍ່ເປັນເນາະ. ຖ້າວ່ານັກຮຽນເຮົາ ຄູເຮົາແນະນຳ ເປັນຄູແນະນຳ ແລະ ເປັນຜູ້ເສີມທັກສະໃຫ້ນັກຮຽນ ຮູ້ສາມາດໄປຮຽນດ້ວຍຕົນເອງ ໄປຊອກເອົາຄວາມຮູ້ຈາກຄົນອື່ນເຂົ້າມາດ້ວຍຕົນເອງ ການທີ່ເຮັດໃຫ້ນັກຮຽນສາມາດເອົາຕົວລອດໄດ້ ໂດຍທີ່ບໍ່ອາໄສນຳຄູ. ສະນັ້ນ ຂ້າພະເຈົ້າຂໍສະຫຼຸບຫຍໍ້ໆວ່າ ການຮຽນທີ່ເອົານັກຮຽນເປັນໃຈກາງ ດີກວ່າການຮຽນເອົາຄູເປັນໃຈກາງແນ່ນອນ. ຂໍຂອບໃຈ.